ມື້ນີ້ເຮົາຊິມາເວົ້າເລື່ອງໄປເປີດທະນາຄານ ໄປເປີດບັນຊີຢູ່ທະນາຄານຢູ່ເກົາຫຼີກັນວ່າເປັນແນວໃດ. ຂ້ອຍໄປເປີດສີ່ເທື່ອຂ້ອຍໄດ້ນີ້ນະ. ທີແລກລາວໄປເປີດອັນໂອປ້າພາໄປ ເພິ່ນລາວວ່າທະນາຄານທີ່ເພິ່ນໃຊ້ຫັ້ນນະ ແບບມັນໂອເຄ ມັນດີ ມັນເປັນທະນາຄານແບບອັນດັບຕົ້ນໆຂອງເກົາຫຼີຫັ້ນນະ ແບບອັນດັບໜຶ່ງ ອັນດັບສອງ ແຕ່ວ່າອັນດັບໜຶ່ງມັນຊິມີຫຼາຍທະນາຄານ ຕາມທີ່ໂອປ້າວ່າເດ້ ແບບອັນດັບສອງ ອັນດັບສາມ ແບບມັນກໍຊິມີຫຼາຍທະນາຄານ ແບບມັນຢູ່ອັນດັບດຽວກັນນະ. ເພິ່ນລະພາຂ້ອຍໄປອັນທະນາຄານອັນ KB Bank ບໍ ໄປແລ້ວເຂົາເຈົ້າບອກວ່າແບບ ໄປຮອບທີແລກຫັ້ນນະ ເຂົາເຈົ້າໄປແລ້ວເຂົາກຳລັງຊິປິດ ແລ້ວມັນມີອີກສາຂາໜຶ່ງທີ່ມັນປິດຊ້ານະ ແລ້ວເຂົາເຈົ້າບອກວ່າໄປສາຂານັ້ນ ເພາະວ່າໂຕນີ້ມັນຊິປິດແລ້ວ ມັນເຮັດບໍ່ທັນ. ເຂົາເຈົ້າກໍບໍ່ບອກກັນເດ້ວ່າມັນແບບມັນເຮັດບໍ່ໄດ້ນະ ບໍ່ຮູ້ ແລ້ວກໍໄປສາຂານັ້ນ ໄປສາຂາທີ່ມັນປິດຊ້າຫັ້ນ ເຂົາເຈົ້າລະບອກວ່າ ເຂົາເຈົ້າກໍຖາມແຫຼະວ່າມັນໃຜຊິເປີດ ແບບມີວຽກເຮັດອີ່ຫຍັງຫວາ ແບບເຂົາເຈົ້າບອກວ່າມັນເປີດບໍ່ໄດ້ອີ່ຫຍັງຫັ້ນແຫຼະ ແລ້ວພວກຂ້ອຍກໍຍັງບໍ່ເຊື່ອຢູ່ ແລ້ວກໍໄປກົດບັດຄິວ ຕໍ່ຄິວກັນດົນ ຖ້າຄິວກັນດົນ ແລ້ວກໍໄປຖາມຢູ່ເຄົາເຕີວ່າ ຊິມາເປີດບັນຊີອີ່ຫຍັງຫັ້ນແຫຼະ ແລ້ວເຂົາເຈົ້າກໍຖາມຕາມທີ່ວ່າແບບມີວຽກເຮັດບໍ່ ແບບເຂົາເຈົ້າແບບຖ້າບໍ່ມີວຽກນະ ເຂົາເຈົ້າຊິບໍ່ເປີດໃຫ້. ສຸດທ້າຍກໍແບບເປີດບໍ່ໄດ້ຫັ້ນແຫຼະ ແບບຕ້ອງເປັນຄົນທີ່ມີວຽກເຮັດ ມີເງິນເດືອນ ແບບໂອນເຂົ້າອີ່ຫຍັງ ເຂົາເຈົ້າຄ່ອຍເປີດໃຫ້. ແລ້ວກໍມື້ນັ້ນກໍຈົບໄປ ແບບເປີດບໍ່ໄດ້ ກໍດົນຢູ່ແຫຼະ ປະມານຈະຊິເປັນປີແລ້ວ ບໍ່ມີບັນຊີໃຊ້ ບໍ່ມີບັດໃຊ້ ກໍມີຢູ່ໃຊ້ບັດຂອງໂອປ້າ ເປັນບັດຂອງໂອປ້າໃຊ້ໄວ້ກ່ອນ. ແລ້ວມື້ນີ້ລະໄປເປີດທະນາຄານນີ້ ຂ້ອຍລະແຊັດຖາມລຸ້ນເອື້ອຍທີ່ລາວມາກ່ອນຫັ້ນນະ ທີ່ແບບມີວີຊາ F2 ຄືກັນຫັ້ນແຫຼະ ມາກ່ອນ ລາວວ່າ ເຈົ້າເປີດທະນາຄານໃດ ຂ້ອຍຄືໄປເປີດແບບບໍ່ໄດ້ ລາວວ່າ ລາວວ່າລາວໄປເປີດທະນາ ຂ້ອຍກໍເລີຍແບບ ດຽວຮອບໜ້າໄປເປີດທະນາ ຄິດວ່າໄປເປີດຢູ່ສາຂາໃດມັນກໍຊິໄດ້ເນາະ. ຂ້ອຍຢູ່ແຖວແບບແຖວຂ້ອຍຢູ່ນະ ຂ້ອຍກໍໄປເປີດສາຂາທີ່ມັນຢູ່ໃກ້ໆຫັ້ນ ໄປກໍໄປກົດບັດຄິວອີ່ຫຍັງແຫຼະ ກໍບໍ່ຮູ້ວ່າມັນຊິເປີດບໍ່ໄດ້ອີກ ແບບທີ່ຢູ່ບັດອັນ ບັດຕ່າງຊາດຂ້ອຍນະ ບັດເວກຸກິນອີ່ຫຍັງນະ ເວົ້າຖືກບໍ່ວະ ຫັ້ນແຫຼະ ມັນລະຢູ່ອັນບູຊອນ ແບບມັນຕ້ອງໄດ້ໄປເປີດແຖວທີ່ອັນທີ່ຢູ່ບັດຂ້ອຍນະ ແຖວໃກ້ໆຫັ້ນ ເຂົາຄ່ອຍເປີດໃຫ້ ເພາະວ່າເຂົາກໍເບິ່ງບັດອີ່ຫຍັງຈົບເທື່ອມັນ ແລ້ວເຂົາປີ້ນຫຼັງບັດເບິ່ງວ່າ ເອົ້າ ທີ່ຢູ່ຂ້ອຍມັນຢູ່ໄກ ແລ້ວເຂົາບໍ່ເປີດໃຫ້ ແລ້ວເຂົາບອກວ່າໄປສາຂາທີ່ມັນຢູ່ໃກ້ທີ່ຢູ່ບັດອັນຄົນຕ່າງຊາດຫັ້ນ ກໍໄດ້ຂີ່ລົດນັ້ນໄປສາຂານັ້ນມາໄກໆ ເຮີ້ຍ ກວ່າຊິເປີດໄດ້ແບບຍາກໆ ຍາກ ສຸດທ້າຍກໍເປີດໄດ້ຢູ່ຫັ້ນນະ. ເຂົາເຈົ້າກໍຖາມຫັ້ນແຫຼະວ່າ ອັນນີ້ມັນມີສອງບັນຊີເນາະ ໜ້າຈະແບບ ອັນນີ້ຝາກປະຢັດບໍ ອັນນີ້ໜ້າຈະຝາກປະຈຳ ແຕ່ວ່າສີຕົວນີ້ໜ້າຮັກດີ ສີບົວໃຫ້ ນັ້ນແຫຼະ. ເຂົາເຈົ້າກໍຖາມວ່າ ຊິເປີດສອງບັນຊີບໍ່ ຂ້ອຍບໍ່ເຂົ້າໃຈດອກ ແຕ່ວ່າໂອປ້າໄປນຳ ລາວກໍເປັນຄົນເວົ້າ ຂ້ອຍກໍມີແຕ່ໜ້າທີ່ຫາເຊັນຢ່າງດຽວ ເວົ້າຫຍັງຂ້ອຍບໍ່ຮູ້ເລື່ອງດອກ ຮູ້ເລື່ອງໜ້ອຍໜຶ່ງ. ສຸດທ້າຍກໍໂອປ້າວ່າ ໂອເຄ ເປີດສອງບັນຊີເລີຍ ເຂົາເຈົ້າກໍເປີດໃຫ້ ແຕ່ວ່າບັດຫັ້ນນະ ອີກເດືອນໜຶ່ງເຂົາເຈົ້າຊິຝາກໄປທີ່ຢູ່ບ້ານໂອປ້າໃຫ້ ແລ້ວຄ່ອຍໄປເອົາ. ດຽວນີ້ກໍໃຊ້ບັດໂອປ້າໄປກ່ອນ. ໃຜທີ່ມາເກົາຫຼີ ຈະຫາມາ ຊິໄປເປີດບັນຊີນະ ຢ່າໄປເປີດທະນາຄານໃຫຍ່ໆເດີ ເຂົາເຈົ້າບໍ່ເປີດໃຫ້ ຖ້າບໍ່ມີວຽກນະ ແບບພວກວີຊາ F6 ຫັ້ນນະ ບໍ່ມີວຽກເຂົາເຈົ້າບໍ່ເປີດໃຫ້ ໄປເປີດທະນາຄານແບບພວກລະດັບຫຼຸດລົງມາແຫຼະ ລຳດັບແບບຫຼຸດລົງມາແດ່ ເຂົາເຈົ້າຊິເປີດໃຫ້ຢູ່. ແຕ່ວ່າກໍມີຫຼາຍທະນາຄານດອກ ຂ້ອຍບໍ່ຮູ້ ແຕ່ວ່າຄົນທີ່ມາລຸ້ນຂ້ອຍນະ ລາວກໍໄປເປີດໄດ້ນຳຂ້ອຍ ຂ້ອຍບໍ່ຮູ້ແບບວ່າຕ້ອງໄປເປີດທະນາຄານໃດ ຈົນໄດ້ແຊັດຖາມລຸ້ນເອື້ອຍທີ່ມາກ່ອນຫັ້ນນະ ລາວວ່າໄປເປີດທະນາຄານນີ້ກໍໄດ້ ຂ້ອຍວ່າ ໂອເຄ ດຽວໄປເປີດທະນາຄານນີ້ແຫຼະ. ໂອປ້າຈົນວ່າແບບຮອບທີສີ່ ຖ້າບໍ່ໄດ້ນະ ຂ້ອຍບໍ່ມາອີກລະ ບໍ່ຕ້ອງໃຊ້ດອກ ບໍ່ຕ້ອງໃຊ້ດອກບັນຊີ ຢ່າໃຊ້ບັດຂ້ອຍໄປແລ້ວກໍແລ້ວ ລາວວ່າ ລາວວ່າ ຊັ້ນບໍ່ໄດ້ກໍບໍ່ມາແລ້ວ ແບບ ແຕ່ວ່າສຸດທ້າຍກໍໄດ້ມາ.